ຕອນນີ້ລອງເບິ່ງດູ ແມ່ນຢູ່ບໍ່? ຮະ ຢາກນຸ່ງອີ່ຫຼີ ຫຼືວ່າຄິດຕົວະຊື່ໆນີ້? ຢາກນຸ່ງ ຢາກນຸ່ງອີ່ຫຼີ. ເສື້ອອ້າຍຕຽງຄຳນາກາຍ ພີ່ນ້ອງ. ນີ້ ຮອດ 7 ໂມງແລງ ກໍເປັນເວລາສ່ວນໂຕເນາະ. ນ້ອງຄືພັກຢູ່ພີ້? ໂດຍ. ບໍ່ໄດ້ກັບບ້ານເນາະ? ໂດຍ. ເປັນຫຍັງຈັ່ງບໍ່ກັບ? ຕັ້ງໃຈຖາມເລີຍນີ້. ມື້ມັນກະກັບ. ມື້ມັນກະກັບ ແຕ່ກະກັບຢູ່ເນາະ? ໂດຍ. ກັບຫາແມ່ຢູ່ເນາະ? ກັບຢູ່. ເອົາລົດຫຍັງກັບ? ໃຫ້ແມ່ມາຮັບ. ໃຫ້ແມ່ມາຮັບ. ຮະ ຜູ້ໃດມາແຕ່ໃສແດ່? ໂຕນັ້ນ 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 ອີຫຍັງໂຕນັ້ນ ໂຕນັ້ນ ໂຕນັ້ນ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ. ຝົນກະຕົກພີ່ນ້ອງເອີຍ ຫຼັງຈາກທີ່ພວກເຮົາໄດ້ໄປບ້ານສ້າງປຸງບອນກັບມາເນາະ. ດຽວມື້ນີ້ມີ FC ທາງນະຄອນຫຼວງວຽງຈັນເນາະ ແຕ່ວ່າເປັນພີ່ນ້ອງເຮົາຝັ່ງໄທລະ ເພິ່ນຊື້ເສື້ອມາໃຫ້ນ້ອງສາວຄົນໜຶ່ງພີ່ນ້ອງ ນ້ອງນ້ຳຄິງ. ດຽວເຮົາຊິໄປແວ່ເພິ່ນ ບໍ່ຮູ້ວ່າເພິ່ນຢູ່ຈຸດໃດເນາະ ດຽວເຮົາຊິໄປແວ່ເພິ່ນຈັກໜ້ອຍໜຶ່ງ. ດົນລະ ຍັງບໍ່ໄດ້ໄປຫານ້ອງນ້ຳຄິງ ຕັ້ງແຕ່ເພິ່ນໄປເຮັດວຽກເຮັດງານ ບໍ່ຕຽງກະບໍ່ໄດ້ໄປແວະເພິ່ນເລີຍ. ເພິ່ນບໍ່ໄດ້ຢູ່ເຮືອນແລ້ວເນາະ ບໍ່ຕຽງກະເລີຍບໍ່ຄ່ອຍໄດ້ໄປແວ່. ຈົນຄ່ຳແລ້ວພີ່ນ້ອງ 5 ໂມງ ປາດໂທ້ ຊົ່ວໂມງກວ່າໆເລີຍ ເດີນທາງອອກມາເນາະ ຈາກບ້ານສ້າງພູບອນມາຍົມມະລາດ. ດຽວຊິແວະນ້ອງນ້ຳຄິງຈັກໜ້ອຍໜຶ່ງ ແຕ່ບໍ່ຮູ້ວ່າຊິແວະນ້ອງໄດ້ດົນສ່ຳໃດ ໜ້ອຍກໍເອົາເນາະພີ່ນ້ອງເນາະ. ແວະມີ FC ບໍ່ຕຽງຄຳຊື້ເສື້ອບໍ່ຕຽງໃຫ້ນ້ອງນ້ຳຄິງໂຕໜຶ່ງພີ່ນ້ອງ. ຕ້ອງຂໍຂອບຄຸນຂອບໃຈເພິ່ນຫຼາຍໆ. ດຽວເຮົາຊິໄປແວະນ້ອງເພິ່ນຈັກໜ້ອຍໜຶ່ງ. ເພິ່ນອອກມາເຮັດວຽກແລ້ວເນາະ. ດຽວເຮົາຊິໄປສຳພາດເພິ່ນວ່າ ເພິ່ນອອກເຮັດວຽກແລ້ວເພິ່ນບໍ່ຢາກໄປຮຽນແລ້ວບໍ່ ຫຼືວ່າຈັ່ງໃດ? ດຽວສຳພາດເພິ່ນກ່ອນຈັກໜ້ອຍໜຶ່ງ. ໃກ້ຊິຮອດແລ້ວພີ່ນ້ອງ ໃກ້ຈະເຖິງນ້ອງນ້ຳຄິງແລ້ວ. ດຽວແວະນ້ອງນ້ຳຄິງໜ້ອຍໜຶ່ງກ່ອນ. ມື້ນີ້ຊິໄດ້ຈັກນ້ອງມາເບິ່ງນຳກັນ. ເພິ່ນວ່າເພິ່ນເຮັດວຽກຢູ່ນີ້ລະ ແຕ່ວ່າທຸກຄົນສາມາດມາແວະຫຼິ້ນນຳນ້ອງໄດ້ເດ້. ດຽວເຮົາແວະນ້ອງເພິ່ນຈັກໜ້ອຍໜຶ່ງ. ຊິລົງໄປ. ແມ່ນບໍ່ນີ້? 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 ເອົ້າ ເອົ້າ ຢ້ານບໍ່ຖືກລົດ ເອົ້າ ເພິ່ນຢ້ານບໍ່ຖືກ ເອົ້າ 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 ເພິ່ນຢ້ານບໍ່ຖືກ ເອົ້າ ເພິ່ນຢ້ານບໍ່ຖືກລົດ. ດຽວເຮົາລົງກ່ອນພີ່ນ້ອງ ດຽວເຮົາລົງຫານ້ອງເພິ່ນກ່ອນໜ້ອຍໜຶ່ງ. ຈັກໜ້ອຍເພິ່ນຊິຂີ້ອາຍ ເພິ່ນກໍເລີຍບໍ່ເມືອ. ລົງກ່ອນຈັກໜ້ອຍໜຶ່ງ. ຈ໊ະເອ ແມ່ນເສີຍແມ່ນບໍ່? ເຫັນລັບໆລໍໆຢູ່. ແມ່ນຫວາ? ສະບາຍດີ. ປ້າ ໂຕມາເຮັດວຽກຢູ່ນີ້ຫວາ? ໂດຍ. ຄັກຫຼາຍ ຄັກຫຼາຍ. ເຫັນຫຼາຍໆຄົນກະຊິມາຫານ້ອງໄດ້ເນາະ ຢູ່ນີ້ເນາະ. ມາໄດ້. ນີ້ ມາເຮັດໄດ້ຈັກເດືອນລະ? ໄດ້ເດືອນປາຍ. ເດືອນປາຍ. ດຽວຫຍັບເຂົ້າເພິ່ນແຮ່ງຖອຍອອກ ຫຍັບເຂົ້າເພິ່ນແຮ່ງຖອຍອອກ. ໄດ້ເດືອນປາຍ. ໂດຍ. ບໍ່ໄດ້ເມືອບ້ານເລີຍຫວາ? ຫາກະມາ. ຫາກະມາ. ມີຜູ້ບ່າວຝາກເສື້ອມາໃຫ້ ເພິ່ນບອກວ່າສະໜັບສະໜູນ. ພໍດີເຫັນນ້ອງນ້ຳຂີງເພິ່ນອີ່ຫຍັງເກາະ ເມັ້ນເນາະ ຄອມເມັ້ນວ່າ ຄືບໍ່ມາແຈກເສື້ອທາງນີ້ແດ່? FC ເພິ່ນໃຈດີກໍເລີຍຊື້ມາໃຫ້ນ້ອງ. ເອົາ ຕົວນີ້ ລອງເບິ່ງດູ ແມ່ນຢູ່ບໍ່? ຮະ ຢາກນຸ່ງອີ່ຫຼີ ຫຼືວ່າຄິດຕົວະຊື່ໆນີ້? ຢາກນຸ່ງ ຢາກນຸ່ງອີ່ຫຼີ. ເສື້ອອ້າຍຕຽງຄຳນາກາຍ ພີ່ນ້ອງ. ນີ້ ລອງໃຫ້ນ້ອງອັນແກະເບິ່ງກ່ອນວ່າມັນຊິແມ່ນຕົວຈິງບໍ່ ຂອງແທ້ບໍ່ ແລ້ວໃຫ້ນ້ອງຣີວິວເລີຍວ່າມັນເປັນຈັ່ງໃດ. ສວຍແຮງ. ນີ້ ໄຊ M ໄດ້ຢູ່ບໍ່? ນ້ອຍສຸດແລ້ວ. ໄດ້ຢູ່. ໂດຍ ໄດ້ຢູ່. ເອົາແລ້ວ ນຸ່ງແລ້ວຖ່າຍຮູບສົ່ງໃຫ້ອ້າຍເບິ່ງໜ່ອຍເດີ. ໂດຍ. ວ່າຊິສວຍງາມສ່ຳໃດ. ເອົາ ຂອບໃຈເພິ່ນແດ່. ຂອບໃຈເດີ. ເພິ່ນວ່າຢາກຕິດຕໍ່ຫານ້ອງຢູ່ ແຕ່ບໍ່ມີຊ່ອງທາງທີ່ວ່າຈະທັກຫານະ. ບໍ່ຮູ້ວ່າຊ່ອງທາງໃດທີ່ນ້ອງສະດວກທີ່ສຸດ. ຖ້າວ່ານ້ອງສະດວກກໍຊິເອົາໃຫ້ ພີ່ນ້ອງເອີຍເນາະ. ດຽວຫຼັງໄມ ດຽວຊິຖາມນ້ອງເອງ. ມາເຮັດວຽກຢູ່ນີ້ໄດ້ເດືອນກວ່າ. ໂດຍ. ອໍ ໂອ້ ຢູ່ນີ້ເລີຍແມ່ນບໍ່? ຣີວິວແດ່ ຣີວິວແດ່. ໄປ ພາໄປເບິ່ງໜ່ອຍດູ. ໄປ. ຣີວິວຮ້ານແດ່ ຂາຍຫຍັງ ເມນູຫຍັງ? ຮະ ອັນນັ້ນກໍແມ່ນລູກຄ້າບໍ່ຫະ? ຮະ ອອກມານັ່ງຫຼິ້ນ. ຄືບໍ່ຫຼິ້ນຢູ່ໃນ? ເອີ ມາຣີວິວແດ່ໜ້ອຍໜຶ່ງ. ໂອ້ ນີ້ບໍ່? ໂອ້ ຂາຍຢູ່ນີ້. ເຄີຍມາຢູ່. ມີຜູ້ສາວຂາຍຈັກຄົນນີ້? ມີເທົ່າໃດ ຫົກຄົນ. ໂອ້ ຄືຫຼາຍແທ້. ປ້າ ເພິ່ນຄືຄັດເອົາແຕ່ຄົນງາມແທ້ມາຂາຍນີ້. ປ້າໂຕ ຜູ້ໃດທີ່ຢາກມາກິນກາເຟເນາະ ກໍມາໄດ້. ດຽວໃຫ້ນ້ອງເວົ້າເອງ. ໃຫ້ນ້ອງເວົ້າເອງ. ເອົາ ມາໃສ ມີເມນູຫຍັງແດ່? ມີຫຼາຍເມນູເລີຍ. ເອົາ ເບິ່ງ ເບິ່ງ ເບິ່ງ. ມາໃໝ່ຍັງບໍ່ທັນຮູ້ເມນູ. ຍັງບໍ່ທັນ ຍັງບໍ່ຮູ້ວຽກປານເລີ. ມີເມນູຕາມນີ້ເລີຍ. ມີເມນູຫຼາຍຢ່າງເນາະ. ໃສ ຈັ່ງໃດກໍມາເລືອກເບິ່ງເອົາເນາະ. ໂດຍ. ກໍຊິມີພວກກາເຟ ພວກອາຫານເບົາໆ ທີ່ກັບແກ້ມກັບກາເຟຫັ້ນແຫຼະ ພີ່ນ້ອງເອີຍ. ຊື່ຮ້ານຈັ່ງໃດກໍນີ້? ແອມອິນຄາເຟ. ແອນ ແອມອິນຄາເຟ. ແອມອິນຄາເຟ. ໂດຍ. ກໍມາແວະມາຊິມໄດ້ເນາະ. ມີນ້ອງໆ ໜ້າຮັກ ໜ້າຮັກນີ້. ຢ່າອາຍແມ່ເຮີຍ. ມີນ້ອງໆ ໜ້າຮັກ ໜ້າຮັກ ຄອຍຕ້ອນຮັບຢູ່ເນາະ. ນ້ອງກໍປະຈຳຢູ່ນີ້. ຮ້ານນີ້ເປີດຈັກໂມງຫາຈັກໂມງ? ເປີດ 7 ໂມງເຊົ້າຫາ 7 ໂມງແລງ. ອໍ 7 ໂມງແລງ ກໍເປັນເວລາສ່ວນໂຕເນາະ. ນ້ອງຄືພັກຢູ່ພີ້? ໂດຍ. ບໍ່ໄດ້ກັບບ້ານເນາະ? ໂດຍ. ເປັນຫຍັງຈັ່ງບໍ່ກັບ? ຕັ້ງໃຈຖາມເລີຍນີ້. ມື້ໝັ້ນກະກັບ. ມື້ໝັ້ນກະກັບ. ແຕ່ກະກັບຢູ່ເນາະ? ໂດຍ. ກັບຫາແມ່ຢູ່ເນາະ? ກັບຢູ່. ເອົາລົດຫຍັງກັບ? ໃຫ້ແມ່ມາຮັບ. ໃຫ້ແມ່ມາຮັບ. ໂດຍ. ຖ້າມີລົດຈັກນີ້ຊິກັບຄູ່ມື້ບໍ່? ໂດຍ ກັບຄູ່ມື້. ໂອ້ ອີ່ຫຼີເດ້ນີ້. ຄັນມີ FC ຊື້ໃຫ້ອີ່ຫຼີ ເຮັດແນວໃດບາດນີ້? ຊິກັບຄູ່ມື້ແມ່ນບໍ່? ກັບທຸກມື້. ນ້ອງນ້ຳຂີງກະຜູ້ໜຶ່ງທີ່ໜ້າຮັກ ພີ່ນ້ອງ. ກະເພິ່ນເຂົ້າກ້ອງບ່າວຕຽງໜ້າຈະດົນເຕີບແລ້ວແຫຼະ ດົນເຕີບອີ່ຫຼີເນາະ. ທ່ານໃດທີ່ຢາກພົບນ້ອງນ້ຳຂີງກະຕ້ອງມາທີ່ຮ້ານແອມອິນຄາເຟ ມານັ່ງກິນກາແຟ ແລ້ວກະສັ່ງເຄື່ອງດື່ມ ສັ່ງກາແຟ ສັ່ງອີ່ຫຍັງແຫຼະ ນ້ອງເພິ່ນຊິຄອຍ ໄປເສີບໃຫ້ເນາະ. ຖ້າວ່າຜູ້ໃດມານັ່ງກິນຢູ່ຮ້ານນີ້ກະຕິບແດ່ເດີພີ່ນ້ອງເດີ ຕິບນ້ອງແດ່. ຕິບເທື່ອລະ 2-3,000 ບາດກໍພໍແລ້ວເນາະ. ບໍ່ເອົາຫຼາຍ ເອົາ 2-3,000 ບາດກໍພໍ ພໍໄດ້ມີເງິນຊື້ລົດຈັກເມືອ. ແມ່ນແຫຼະ. ເອີ ເມືອມາ. ບໍ່ໄດ້ໄປຮຽນແລ້ວບໍ່ນີ້? ຫຶ? ບໍ່ໄດ້ໄປຮຽນແລ້ວຫວາ? ວ່າເດືອນ 2. ເດືອນ 2. ໂດຍ. ເດືອນ 2 ປີນີ້. ໂດຍ. ອໍ ມາເຮັດວຽກແບບຊຳຊາ ໄດ້ໄປຮຽນເນາະ. ຍັງໄປຮຽນຢູ່ວຽງຈັນ ຫຼືວ່າຍັງບໍ່ແນ່ນອນ? ຄັນໄດ້ໄປກະແມ່ນເດືອນ 2. ອໍ ເດືອນ 2. ໂດຍ. ມີຄົນຢາກສົ່ງຮຽນຢູ່. ແມ່ນໃຜ? ແທ້ ອີ່ຫຼີ ເວົ້າແທ້ນີ້ແຫຼະ ມີຄົນຢາກສົ່ງຮຽນຢູ່. ສົ່ງໄດ້ໃດ໋. ແທ້ໃດ໋ ເລື່ອງນີ້ຄວາມຈິງນະ. ດຽວລົມກັບນ້ອງຫຼັງໄມເອົາຕົວນີ້. ໂດຍ. ໂອ້ ແຕ່ວ່າທີ່ຈິງກໍຢາກໄປເນາະ ຢາກໄປຮຽນຢູ່. ໄປ ຢາກໄປແຮງເລີຍ. ຢາກໄປແຮງເລີຍ ຄືຕອນທີ່ລົມໃນເມື່ອກ່ອນບໍ່ ວ່າເປັນຮຽນພາສາຈີນ. ກໍດີໄດ໋ ຮຽນພາສາຈີນກະ ຄົນຈີນກະເຂົ້າມາບ້ານເຮົາຫຼາຍ ເຮັດທຸລະກິດຫຼາຍ ກະອາດຈະເປັນລ່າມແປອີ່ຫຍັງກໍໄດ້ເນາະ. ແມ່ນ. ໂອເຄ ເອົ້າ ແມ່ນຜູ້ໃດແດ່ ຄືເຂົ້າໆອອກໆນີ້ ບໍ່ມາໃກ້ອ້າຍເລີຍ. ຮູ້ຈັກອ້າຍບໍ່? ຕົວະ ຂີ້ຕົວະ. ເພິ່ນກໍຮູ້ຢູ່ເນາະ. ຮູ້ຊື່ກັນເບິດແລ້ວບໍ່ນີ້ ມານີ້? ຮູ້ເບິດແລ້ວ. ຄົນບ້ານ ຄົນບ້ານດຽວເບິດເລີຍ. ໂດຍ. ແລ້ວກໍມີບ້ານນາລາດຄວາຍນຳ. ມີນາລາດຄວາຍນຳ. ໂດຍ. ສາວບ້ານນີ້ມີແຕ່ຄົນງາມມື້ນີ້ ອອກມາມີແຕ່ຄົນງາມໆ. ໂອ້ ຫົກສາວເນາະ. ຫຼາຍເມນູອີ່ຫຼີ. ເອົາ ອັນນີ້ຄືຮ້ານອາຫານເພິ່ນ ດຽວບໍ່ຕຽງຣີວິວໃຫ້ເບິ່ງເນາະພີ່ນ້ອງນີ້ ກະສາມາດມາໄດ້ເນາະ. ນີ້ກະຊິແມ່ນເຮຍສິດບໍ່ ບໍລິຫານງານ? ໂດຍ. ນາ ເຮຍສິດ ຂໍກາເຟຈັກຈອກໜ່ອຍເດີ ເຮຍສິດເດີ. ເອົາ ນີ້ກະມາຣີວິວໃຫ້ເຮຍສິດເນາະ. ກະທຸລະກິດຂອງເພິ່ນກະຈະມີຣີສອດ ນາຕານຣີສອດ ນາຕານກອງລໍຣີສອດ ພີ່ນ້ອງ. ກະບໍ່ຕຽງຄຳກະໄປມາເທື່ອໜຶ່ງແລ້ວ ຖືວ່າເປັນທີ່ພັກທີ່ສະອາດ ແລ້ວກະສະຫງົບ ແລ້ວກະຕິດກັບທຳມະຊາດແຮງອີ່ຫຼີເນາະ. ຄືເວລາໄປພັກຜ່ອນນີ້ ບອກເລີຍວ່ານຸ້ມນວນກວ່ານອນຢູ່ເຮືອນຕົວເອງອີກ. ແລ້ວກະຢູ່ໃນນີ້ເພິ່ນກະມີຫຼາຍທຸລະກິດໄດ໋ ບໍ່ວ່າຈະເປັນຄາເຟຢູ່ຈຸດນີ້ ແລ້ວກະຍັງມີເຮືອນພັກໃຫ້ພັກອີກພີ່ນ້ອງ ລາຄາຖືກໆ. ເຄີຍໄປໃຊ້ບໍລິການມາແລ້ວກໍມັນ ໄປໃຊ້ບໍລິການຈົນຕຽງເພິ່ນຫັກນັ້ນລະ. ທີ່ຕຽງຫັກນີ້ຄືເມົາເດ້ພີ່ນ້ອງເອີຍ. ອັນນີ້ຄື The Loop ການທ່ອງທ່ຽວຂອງແຂວງຄຳມ່ວນຂອງພວກເຮົາ ກະຊິປະມານນີ້ເດ້. ຣີສອດເພິ່ນກະຊິມີຕາມນັ້ນເລີຍພີ່ນ້ອງ ເຫັນບໍ່? ຈະມີຣີສອດເພິ່ນຕັ້ງຢູ່ຫັ້ນເນາະ. ຖ້າທ່ານໃດທີ່ມາຈາກທ່າແຂກເນາະ ມາຈາກທ່າແຂກກະໂຄ້ງຂຶ້ນມາຕາມເສັ້ນທາງເລກທີ 12 ນີ້ເນາະພີ່ນ້ອງ. ໂຄ້ງຂຶ້ນມາເລກທີ 12 ປຶບ ມາຮອດຈຸດນີ້ນີ້ ມາຮອດສາມແຍກກຸງເບົາເນາະ ແຖວຕຳຫຼວດ ກະຊິມີຮ້ານກາເຟເພິ່ນນີ້ເນາະ ມີຮ້ານກາເຟເພິ່ນ. ແຕ່ເວລາເຮົາຂຶ້ນໄປຮອດນາກາຍບາດນີ້ ແລ້ວຈະມີຮອດບ້ານນາກາຍ ກາຍບ້ານນາກາຍຊິມີທາງລ້ຽວຊ້າຍ ເຫັນບໍ່? ທາງເປັນຂີດເປັນຂີດຫັ້ນ ຈະມີຣີສອດຂອງເພິ່ນຢູ່ຫັ້ນເນາະ ນາຕານຣີສອດເນາະ. ອັນນີ້ຄື The Loop ການທ່ອງທ່ຽວແບບວົງແຫວນເນາະ. ອັນນີ້ກໍອີກທຸລະກິດໜຶ່ງຂອງເພິ່ນທີ່ນ້ອງນ້ຳຄິງມາເຮັດວຽກຢູ່ນີ້ເນາະ ສົມພາເພິ່ນໄປຮຽນ. ນີ້ກໍຫວັງວ່ານ້ອງຄືຊິ ຂໍໃຫ້ນ້ອງໂຊກດີ ຂໍໃຫ້ນ້ອງໄດ້ໄປຮຽນສົມຄວາມຕັ້ງໃຈເນາະ. ກະຖ້າວ່າຮັບໄດ້ກໍມີຜູ້ຫຼັກຜູ້ໃຫຍ່ຢາກຊ່ອຍຢູ່ໄດ໋ ເຫັນວ່າກໍໄດ້ເນາະ ດ້ວຍຄວາມຍິນດີ. ເອົາ ນ້ອງນ້ຳຄິງ ອ້າຍໄຂບໍ່ເປັນ. ໂອ້ ຜູ້ສາວມາລີຢູ່ພີ້ເບິດ. ປາດໂທ້ ປາດໂທ້ ສາວຮ້ານກາເຟ ຄິດວ່າຢູ່ປ່າຫິມະພານ. ໂອ້ຍ ນັ່ງຊຸບລຸບຊອມລອມ ມີແຕ່ຄົນເປັນຕາຮັກຕາແພງເບິດນີ້. ໂອ້ ຜູ້ໃດມາແຕ່ໃສແດ່ນີ້? ຮະ ຜູ້ໃດມາແຕ່ໃສແດ່? ໂຕນັ້ນ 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 ອີຫຍັງໂຕນັ້ນ ໂຕນັ້ນ ໂຕນັ້ນ. ເອົາເທື່ອລະຄົນ ເອົາເທື່ອລະຄົນ. ອັນນີ້ນີ້ຫຼາຍຄົນກໍຊິຮູ້ແລ້ວເນາະ. ຫຼາຍ ອອກກ້ອງອ້າຍຕຽງຄຳນາກາຍຖີ່ໂພດ ຖີ່ຫຼາຍເຕີບແລ້ວ. ເອົາສອງສາວນີ້ກ່ອນ ດຽວມາແຕ່ໃສ ໂຕນັ້ນ ໂຕນັ້ນ ວ່າຈະວ່າ ອ້າຍລະຕົກໃຈນຳໂຕນັ້ນນີ້ແຫຼະ. ເອົາໃຫ້ອ້າຍຟັງແດ່ ນ້ອງຊື່ອີຫຍັງ? ຈີມ. ຈີມ? ແມ່ນ. ຄືບໍ່ໃສ່ຈີບ? ຈີບໄດ້ຈ້ານະ. ບ້ານໃດລະ? ມາແຕ່ບ້ານໃດ? ໂພນບົກ. ໂພນບົກ? ແມ່ນ. ບ້ານເມືອງ? ແມ່ນ. ອໍ ອັນນີ້ເດ? ຊື່ຄຳ. ຊື່ຄຳ? ໂດຍ. ເອົາຕຽງອ້າຍໄປໃສ່ກໍເປັນຕຽງຄຳເລີຍ. ຄຳລະລາຍ. ມາແຕ່ໃສ? ບ້ານນາລາດຄວາຍ. ນາລາດຄວາຍ. ບໍ່ເອົາຕຽງໄປໃສ່ນຳບໍ່? ບໍ່ເນາະ ເອົາຄຳຊື່ໆເນາະ. ເອົາຄຳ ເງິນຄຳ. ເອົາ ອັນນີ້ເດ? ໂອ້ ນີ້ກໍໜ້າຮັກ. ຊື່ຫຍັງ? ຊື່ຈອມ. ຊື່ຈອມ? ແມ່ນ. ຈອມພູ ຫຼື ຈອມຜາ? ຈອມໃຈຊະ. ຈອມໃຈ. ມາແຕ່ບ້ານໃດນີ້ລະ? ບ້ານດຽວກັບນ້ຳຂີງ. ບ້ານດຽວເລີຍ ໝູ່ກັນ. ໂອ້ ໂອ້ ຮຽນພ້ອມກັນອີກ. ປາດໂທ້ ແມ່ນຫຍັງໝູ່ແທ້ເຈົ້າ ມີແຕ່ຄົນເປັນຕາແພງເນາະ ກໍມີແຕ່ຄົນງາມແທ້. ເອົາ ນ້ອງສາວ ຊື່? ຊື່ເງິນ. ເງິນ? ໂດຍ. ຂໍແດ່ ອ້າຍຄຳ ເຈົ້າເງິນ. ເພາະວ່າ ເພາະວ່າ ເປັນນ້ອງຂອງລາວ. ເປັນນ້ອງຂອງໃຜ? ໂອ້ ເງິນຄຳ. ໂອ້ ສະແດງວ່າລວຍໄດ໋ເຮືອນນີ້ເນາະ. ພໍ່ແມ່ລວຍໄດ໋ນີ້ ມີລູກເປັນຊັບ. ເພາະວ່າມີທັງເງິນທັງຄຳນີ້ແມ່ນບໍ່? ແມ່ນ. ເງິນຄຳ ມາຈາກບ້ານດຽວກັນ. ບ້ານດຽວກັນ. ເອົາ ສະແດງວ່າໂຕເລກແຖວໂພນບົກ ບ້ານເມືອງຫຼາຍເດ້ນີ້ເນາະ. ຫຼາຍ. ສາວນາລາດຄວາຍມາແຈມຄົນໜຶ່ງ. ສາມ. ສາມແມ່ນບໍ່? ອັນນີ້ເດ້. ສະບາຍດີ. ຊື່? ຊື່ຕໍ. ຊື່ຫຍັງເກາະ? ຊື່ຕໍ. ຊື່ຫຍັງ? ຊື່ຕໍ. ຕໍຫຍັງແຫຼະ? ຕໍ ບໍ່ມີສະຫຼະເລີຍຫວາ? ແມ່ນ. ສະຫຼະ ເອົາສະຫຼະອາໃສ່ໄດ້ບໍ່? ໄດ້. ໄດ້ ເປັນຫຍັງ? ຮະ? ຕົວຕໍໃສ່ສະຫຼະອາເປັນຫຍັງ? ຕາ. ຕາ. ເຈົ້າມີຕາເບື້ອງຊ້າຍຈັກໜ່ວຍ? ຮະ? ບໍ່ ເຈົ້າມີຕາເບື້ອງຊ້າຍຈັກໜ່ວຍ? ແປກເນາະ ລາວມີຕາເບື້ອງຊ້າຍເບື້ອງດຽວ ແມ່ນບໍ່? ແປກບໍ່? ແປກບໍ່? ມີຕາເບື້ອງຊ້າຍເບື້ອງດຽວ ແມ່ນບໍ່? ຄືຫຍອກເຮົາຫຼາຍແທ້ ຄົນອື່ນມາຫຍອກໜ້ອຍດຽວເນາະ. ແປກສຽງໃນຫົວ. ນ້ອງຕໍເນາະ ບ້ານໃດລະ? ບ້ານນາລາດຄວາຍ. ນາລາດຄວາຍນີ້ ຕີຕື່ນມາລະ ສອງແລ້ວ. ເອົ້າ ຊິແຊງໄດ້ບໍ່? ຊິຕາມທັນບໍ່? ເອົ້າ ຊິຕາມສາວບ້ານເມືອງທັນບໍ່? ຍັງອີກຄົນໜຶ່ງ ຍັງອີກຄົນໜຶ່ງ. ໂອເຄ. ປາດໂທ້ ມື້ນີ້ຕົກປາຫິມະພານ. ປາ ເຮຍສິດ ເຈົ້າຄືເລືອກແຕ່ຄົນງາມໆແທ້. ປາ ຂ້ອຍລະສະອອນເຈົ້າເດ້ ເຮຍເອີຍ. ເອົາ ອີກຄົນໜຶ່ງ. ສຳບາຍດີ. ຊື່ອີ່ຫຍັງ? ຊື່ນາ. ນາ. ໂດຍ. ໄດ້ເຂົ້າຫຼາຍບໍ່? ບໍ່ ກໍດຽວເຂົາມາບຸກເຂົ້າໃສ່ນາເຈົ້າຊັ້ນ. ນາໂນນບໍ່ ນາລຸກ? ນາລຸກ ນາລຸກ. ຄິດວ່ານາໂນນຊະດອກ. ນ້ອງນາຢູ່ໃສ? ບ້ານໜອງປີງ. ບ້ານໜອງປີງ. ໂດຍ. ໂອ້ ສາວໜອງປີງ ບຸນຊ່ວງເຮືອຫາກັນແລ້ວ. ໂດຍ. ແມ່ນ. ໂອ້ ອ້າຍກໍໄປຕະຫຼອດຢູ່. ສາວໜອງປີງມີແຕ່ຄົນງາມໆໄດ໋ເນາະ. ສາວໜອງປີງ ສາວບ້ານເມືອງ ສາວນາລາດຄວາຍນີ້ ບໍ່ມີຜູ້ໃດແພ້ ບໍ່ມີຜູ້ໃດຊະນະແຫຼະ. ຄັນປະກວດ ເອີ້ນວ່ານາງຊ່ວງເຮືອນີ້ ອ້າຍກໍຊິໃຫ້ທີໜຶ່ງເບິດເລີຍເນາະ. ໂດຍ. ຮັກເອື້ອຍເສຍດາຍນ້ອງຫັ້ນນະ ຄັນບໍ່ໃຫ້ເບິດພັດສະຫຼຸຊອມລອມເປັນຕາຮັກຕາແພງ. ໂອ້ຍ ໂອ້ຍ ເຮັດແນວໃດ ເມື່ອຍເດ້ ອ້າຍເມື່ອຍ ເມື່ອຍ ບໍ່ຮູ້ຊິເບິ່ງ ບໍ່ຮູ້ຊິແນມຜູ້ໃດລະ ມີແຕ່ຄົນເປັນຕາຮັກຕາແພງ. ດຽວຖາມກ່ອນ ປ້າ ເຮຍສິດນີ້ຕາເຖິງອີ່ຫຼີ. ໂອ້ຍ ເພິ່ນຢູ່ໄກເນາະ. ຂໍໃຫ້ຄລິບນີ້ໄປຮອດເດີ ເພື່ອໄດ້ສະປອນເຊີຊື້ເສື້ອຊ່ອຍແດ່ເນາະ ນ້ຳຂີງເນາະ. ແມ່ນ. ເພິ່ນໃຈດີບໍ່? ເຮຍສິດໃຈດີບໍ່? ໃຈດີ. ແນ່ ໜ້າຕາກໍດີນຳ. ໜ້າຕາ ຫຼໍ່ອີກ. ໂອ້ຍ ແຕ່ຫຼໍ່ບໍ່ສ່ຳບ່າວຕຽງດອກ. ເອີຍ ເອົາ ນ້ອງໆ ເຊີນຊວນແດ່ວ່າເຮົາ ຖ້າຢາກເຫັນນ້ອງໆ ຄືມາຮ້ານໃດ? ມາຮ້ານເອວິນຄາເຟ. ໂອເຄ ຈຸດນີ້ຈະມີນາງຟ້າສວຍໆ ງາມໆ ຫຼາຍຄົນເລີຍ. ຜູ້ນັ້ນລີຢູ່ພຸ້ນນະ ລີຢູ່ພຸ້ນນະ. ສາວໜອງປີງຄົນດຽວເນາະ. ສະແດງວ່ານັບ ໜຶ່ງ ສາມ ສີ່ ບໍ ຫຼືວ່າ ໜຶ່ງ ສອງ ສີ່ ໜຶ່ງ ສອງ ສາມ ເນາະ ສອງ ສີ່ ຫົກ ເຈັດຄົນເດ້ນີ້ນະ. ເຈັດຄົນ. ສາວເມືອງສາມ ສາວບ້ານເມືອງສາມ ສາວບ້ານນາລາດຄວາຍສາມ. ໂອ້ ຄະແນນສະເໝີກັນ ມີສາວໜອງປີງມາເປັນກຳມະການຄົນໜຶ່ງ. ເອົາ ມີແຕ່ຄົນຕາຮັກຕາແພງ. ຜູ້ໃດທີ່ສົນໃຈຢາກມາເຫັນນ້ອງໆ ກໍເຊີນເລີຍເດີພີ່ນ້ອງ. ນີ້ ປ້າຍເພິ່ນຢູ່ໃສ? ປ້າຍຢູ່ໃສ? ອໍ ພີ້ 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 ນີ້ ແອມອິນຄາເຟ. ຈັ່ງໃດກໍມາແວະມາທ່ຽວເນາະ ກໍຈະມີທັງຫ້າງສັບພະສິນຄ້າຢູ່ຈຸດນີ້ ມີເຄື່ອງດື່ມອີ່ຫຍັງຫຼາຍໆເນາະ ກໍມາຫຼິ້ນມາທ່ຽວ ກິນກາແຟຕອນເຊົ້າໆ ແລ້ວກໍເບິ່ງສາວງາມໆ ຢູ່ຈຸດນີ້ເນາະ. ໂອເຄ ດຽວອ້າຍເມືອກ່ອນເດີ ບັດນີ້ເດີ. ອ້າຍຄິດຮອດເມຍອ້າຍແລ້ວກໍມັນ ວ້າຍ ເອົາ ເວົ້າຢອກໆ ອ້າຍກໍໂສດຕອນນີ້ລະ ແຕ່ຢູ່ເຮືອນນະເມຍອ້າຍຖ້າຢູ່. ໂອ້ ເອົາ ໂອເຄ ດຽວອ້າຍໄປກ່ອນເດີ ສະບາຍດີ ບາຍບາຍ.